ໂທ້ ທັງໝູທັງເປັດເນາະ. ຂາຍໂລໃດເປັດນີ້? ຍັງອ່ອນຢູ່ຫວາ? ແມ່ແກ້ວເນາະ ແມ່ແກ້ວລ້ຽງບັກຫຼາຍໆເນາະປີນີ້. ຮະ? ຈັກໂລລະມີນາ? ເອົາໄປສັ່ງມື້ນັ້ນນະ ສັ່ງແຕ່ເຊົ້າຍັງບໍ່ໄດ້ກິນ ແຕ່ 52. ປົກກະຕິຈັກໂລ? 48 ສັ່ງ 4 ໂລ. 4 ໂລແລ້ວເນາະ. ວ້າວ ສວນເຮັດດີຄືກັນເນາະ ເປັນແບບເປັນອັນ ເປັນຫີນເລີຍນະ ຈຸກ ແລ້ວກະມີດອກ ຜູ້ຊາຍ ຜູ້ຊາຍແລ້ວກໍຕານ ໂອ້ຍ ທຸກຄົນສະບາຍດີຕອນແລງເນາະ. ມື້ນີ້ກໍເລາະສົ່ງອາຫານຄືເກົ່າ. ເມື່ອກີ້ພາອໍໂຕ້ໄປເລາະຊິງລົດຫຼິ້ນ. ປາໂທ້ ຄັກແທ້ຄັກວ່າ ອໍໂຕ້ວ່າ. ໄປອີກບໍ່ ອໍໂຕ້? ໄປອີກບໍ່? ເຫັນຂີ່ລົດຈະໄປນຳບໍ່ໄດ້ບັດນີ້ນະ. ໄປບໍ່ໄດ້ລະ ຢ່າຕົກ. ພາຂີ່ລົດໄຟຟ້າໄປຊະ. ຫາເລື່ອງຈັກໜ້ອຍກະ ບາຍບາຍ. ເຊັງເດ້ ມັນຢູ່ລ້າໆເດ້ ມັນບໍ່ຮູ້ຊິເຮັດຫຍັງ ກໍພາໄປຂີ່ລົດເລາະຫຼິ້ນ. ບອກແມ່ຈັນວ່າບໍ່ໃຫ້ພາອໍໂຕ້ຂີ່ລົດເລາະ ເລີຍເອົາມາໄດ້ຂີ່ ພາມາລົດເລາະເອງ. ໄປເຮືອນສາວປີກໍມີແຕ່ຢາກລົງຂີ້ດິນ. ໂອ້ ອັງເປົາກໍມາຫຼິ້ນພີ້ລະ. ດຽວລໍຊົມກັນເດີທຸກຄົນເດີ. ໂອ້ຍ ຄ່ຳຍາມແລງເນາະ ໄອ້ອຸ່ນກຳລັງກິນເບຍ. ໂອ້ຍ ໄອ້ອຸ່ນຄືຊຶ້ງຫຼາຍອຸ່ນ. ດຽວມາແວະແມ່ໄປສົ່ງອັນນີ້ມາ ດຽວຊິມາຫາ. ໄປສົ່ງມາ ດຽວຊິມາຫາ. ເອົາ ເອົາ ວ່າຊິໄປເລີຍລະໄດ້ນີ້. ເພິ່ນລະຂຽນແຕ່ພາສາອັງກິດ ຂຽນຕຸ້ຍ ຕຸ້ຍບໍ່ອອກຈັກເທື່ອ. ໂອ້ ທີ່ແທ້ຊື່ເຈົ້າບໍ່ແມ່ນຊື່ຕຸ້ຍ ບັດອູ້ຄຳມາຂຽນຊື່ແທ້ໆ. ມັນຊິໄປຕຸ້ຍຈັກເທື່ອເນາະ. ເອົາແທ້ ເອົາແມ່ນບໍ່? ບໍ່ແມ່ນເນາະ. ຮະ? ບໍ່ແລ້ວ ຊື່ແທ້ໆນະ ປະກັນ. ປະກັນກໍຂຽນກໍອອກກັນວ່າ ປະກັນກໍຂຽນ ເອົາເດ້ ພາສາອັງກິດເດ້. ປະກັນມັນກໍຕ້ອງ ພີ້ໂຕນັ້ນກ່ອນລະບໍ່ ມັນຂຶ້ນນະແມ່ນບໍ່? ໂຕເປະອັນນີ້ນະ ໂຕນີ້ນະ ຂ້ອຍຮູ້ກັນວ່ານັ້ນນະ. ອັນນີ້ຂ້ອຍນຶກວ່າແມ່ນອັນໂຕໄວ້ນະ ຂ້ອຍຂຽນພາສາອັງກິດ ຂ້ອຍຂຽນ ເອົາ ແຕ່ກໍມັນໄປແລ້ວມັນລຶບໆ ກໍເມສເຊັນເຈີແມ່ນບໍ່? ເຮັດຫຍັງກິນມື້ນີ້? ກິນເບຍກັນຢູ່. ເຮີ້ຍ ຄັກເລີຍເນາະ. ໄປລໍສົ່ງຫົວອາຫານກ່ອນ ເນາະ ແພ້ກັນຄືເກົ່າເດີ. ໂດຍ ໂດຍ ຂຶ້ນຫຼາຍເດ້ ຂ້ອຍກໍຂຶ້ນນຳກັນລະ. ໂອ້ ທາງໃດກໍມີນະ. ຕາເອີຍ ເມຍເອີ້ນບອກເມືອ. ໄປລະ ດຽວໄປສົ່ງອາຫານກ່ອນ ຢູ່ໃນບ້ານພຸ້ນແຫຼະທຸກຄົນ. ໄປກໍໄດ້ກຶກຈອກໜຶ່ງຊັ້ນລະບໍ່. ບໍ່ໄດ້ກິນນຳແມ່ອ້ນດົນຫຼາຍ ອ້ນຫາກໍອຸບັດຕິເຫດເນາະ. ອ້ນອຸບັດຕິເຫດລະ ຫາກໍໄຄມານີ້ ຊ່າງອ້ນທີ່ຊ່ວຍໂຕແປງເຮືອນຫັ້ນແຫຼະ ແປງຮ້ານຫັ້ນແຫຼະ. ຖ້າບໍ່ມີອ້ນກໍບໍ່ແລ້ວກໍ ລາວເອີ້ນໂຕຈະສວຍພຸ້ນນະ ໂຕເມື່ອຍຢາກນອນກໍເລີຍວ່ານອນຊະ. ບັນຍາກາດຍາມແລງເນາະທຸກຄົນເນາະ. ມື້ນີ້ພາທຸກຄົນມາເບິ່ງບັນຍາກາດຍາມແລງຢູ່ບ້ານພູລອງຊານເນາະ. ຖ່າຍເຂົ້າໄປກໍວິວເກົ່າໆເດີມໆເນາະທຸກຄົນ. ບ້ານອູ້ກໍບໍ່ໄດ້ກວ້າງໄດ້ຂວາງເນາະ ບ້ານກໍນ້ອຍໆ ອ້ອມແອ້ມດ້ວຍພູດ້ວຍນາເນາະ. ແລ້ວກໍສ່ວນຫຼາຍກໍນານີ້ແຫຼະ ຢູ່ເຂດນີ້ ແລ້ວກໍສວນຢາງພາລາເນາະ. ເພາະວ່າຢູ່ພີ້ນີ້ເດັ່ນສວນຢາງພາລາ. ໂອ້ຍ ທຸກຄົນເອີຍ ຜູ້ໃດກະມີເງິນມີຄຳຍ້ອນສວນຢາງພາລາ, ແຕ່ວ່າຢາງລາຄາເລີ່ມຕົກລະ ມັນຕົ້ນລາຄາເລີ່ມຂຶ້ນດຽວນີ້ນີ້. ເຂົາເຈົ້າກຳລັງປັ່ນກັນ ບໍ່ຮູ້ວ່າປູກມາຊິໄດ້ເທົ່າໃດ. ເຂົາເຈົ້າກຳລັງປັ່ນລາຄາມັນຕົ້ນກັນຢູ່ ຢູ່ລາວ. ໂອ້ ຢູ່ໄທລາຄາຂຶ້ນບໍ່? ດຽວໄປສົ່ງຫົວອາຫານກ່ອນ. ສະບາຍດີອີກໄດ໋ເດັກນ້ອຍ ຢາກອອກຊ່ອງ. ນະ ດຽວໂຕໄປສົ່ງຫົວອາຫານກ່ອນ. ທັງໝູທັງເປັດເນາະ. ຂາຍໂລໃດເປັດນີ້? ຍັງອ່ອນຢູ່ຫວາ? ແມ່ແກ້ວເນາະ ແມ່ແກ້ວລ້ຽງບັກຫຼາຍໆເນາະປີນີ້. ຮະ? ຊື້ມາລ້ຽງ ມາຊື້ອັນ ອັນນີ້ເປັດເຮົາບໍ່ເອົາ ວ່າ ລາວກໍສັ່ງນຳແມ່ອີກວ່າ ລາວໄປເອົາຢູ່ໃສສະລູກຫັ້ນ? ຮະ? ໂອ້ ນີ້ຫວາ? ລາວມາເອົາຂອງລູກເປັດແມ່ນີ້ຫວາ? ອໍ ໂອ້ ເປັດບັກຫຼາຍໆ. ໂອ້ ໝູກໍລ້ຽງຫຼາຍເນາະ. ໝູພັນດຽວກັນເບິດເນາະ ຢູ່ບ້ານນີ້ເນາະ. ຮູ້ສຶກວ່າອັນນ່າ ເອົາພັນນຳອັນນ່າ ເອີ ອັນນັ້ນຫວາ ເອົາພັນມັນມາແຕ່ໃສ? ຮະ? ເອີ ແຮງວ່າໝາໜ້າຄືກັນເບິດໝູນີ້. ຄືຊິແມ່ນຍາດກັນ ໂຕບັກໃຫຍ່ໆ ເບິ່ງໝູ ໂຕສ່ຳນີ້ໂຕເທົ່າໃດນີ້? 2 ລ້ານຫວາ? ຂາຍຫວາ? ເບິ່ງເຂົ້າດາວເນາະ. ໂອ້ ແມ່ເຕົ້າກໍຊິເອົາຫວາ? ເບິ່ງລົດນີ້ ໂຕນີ້ຄືແຍກໝູໂຕນີ້ ຖືກໝູກັດຫວາ? ສອງ ສາມ ສີ່ ຫ້າ ຫົກ ເຈັດ ອັນພວກນີ້ແມ່ນໝູດຽວກັນເບິດບໍ່ຟາກນີ້? ໂອ້ ແມ່ນີ້ ໂອ້ ຫຶງຂະໜາດເນາະ ໂຕໃດກໍໄດ້. ລ້ຽງແຕ່ຮຳຢ່າງດຽວຫວາ? ຮຳກັບຫົວອາຫານ ມັນກະລ້ຽງຍາກບໍ່ວ່າໝູນີ້? ມັນບໍ່ຄຸ້ມຄ່າເດ້ ຄັນເກີດຫົວອາຫານ. ລ້ຽງນົກອີກ ໄດ້ກິນມັນຢູ່ຫວາ? ວ່າ ມັນບໍ່ໜີຕິນົກນີ້ເນາະ. ເຮົາເຮັດຈັ່ງໃດລະ ແລກຂັງມັນໄວ້ນີ້ກ່ອນຫວາ? ລະຕໍ່ໄປລະສ່ຽງເລີຍຫວາ? ສ່ຽງໄຂ່ມັນເລີຍ. ເອີ ທຳອິດເຮົາກໍຫຼົກປີກອອກ ຫຼົກປີກແລ້ວກໍອັດເພິ່ນໄວ້ ເພິ່ນກິນຫົວອາຫານ ເພິ່ນລຸງ 10 ມື້ 20 ມື້ ຈັ່ງປ່ອຍໄຂ່ອອກ. ອໍ ມັນກໍຢູ່ບ່ອນເກົ່ານີ້ເນາະ. ໄດ້ລຶ້ງກິນແລ້ວເດ້. ລະລ້ຽງອັນນີ້ ລ້ຽງກິນຊີ້ນມັນ ຫຼືລ້ຽງແນວນີ້ເນາະ? ມີແຕ່ສອງໂຕນີ້ຫວາ? ໂອ້ ເອົາມາແປັບດຽວໜຶ່ງຟັກລະ. ໄປເອົາມາແຕ່ໃສ? ເອົາມາແຕ່ພາກເມືອງ. ອັນນີ້ແມ່ນຫຍັງ? ໂອ້ຍ ຄອກລ້ຽງໜູ ໜູມັນຂ້າກິນລະ. ໜູມັນກິນເບິດລະ. ເອີ ເປັນຫຍັງລ້ຽງຍາກໂພດຫວາ? ເປັນແມວໄປລັກກິນ. ແມວລັກກິນ ເອົາມາຂ້າກິນ. ເອົາຫຍັງປິດກໍບໍ່ລ່ອນແມ່ນບໍ່? ບໍ່ລ່ອນແມວແມ່ນບໍ່? ອັດດີໆກໍບໍ່ລ່ອນແມວ. ຊິໂບກຈະເອົາໂຕປາດຸກມາລ້ຽງເພີ່ມເລີຍ. ທີ່ຈິງເຮົາກໍຢາກລ້ຽງນີ້ ລ້ຽງໝູ ແຕ່ວ່າຢ້ານລ້ຽງວ່າຊິບໍ່ ຊ່ວງທີ່ວ່າບໍ່ຢູ່ລະຊິຍາກແມ່ຈັນ. ລ້ຽງມັນກໍປີນີ້ກໍຢາກໄດ້ຂາຍ. ບໍ່ໄດ້ຂາຍຫວາ? ປີກາຍນີ້ຊ່ຳນີ້ເຂົາມາຍົກເອົາລະ. ປີນີ້ມັນບໍ່ໄດ້ຂາຍດີ ມັນເປັນ ເອົ້າ ເຂົາບໍ່ຮູ້ຕິ? ເຂົາວ່າມັນເອົາມາແຕ່ນອກ ນອກເພິ່ນອັດໝົດຢູ່ນະ ເຂົາເລີຍເດ້. ໂອ້ ເຂົາຊື້ມາແຕ່ນອກ. ຂອງແມ່ຄອນກໍບັກຫຼາຍເຫັນບໍ່? ຫຶ? ຂອງແມ່ຄອນບັກຫຼາຍ. ຈັກໂຕຂອງແມ່ຄອນ? ຂອງແມ່ຄອນ 20 ປາຍໂຕພຸ້ນ. ປາດໂທ້ ເກີດມາມື້ນີ້ລະແມ່ນ 11 ໂຕ ເກີນັ້ນ 22 ໂຕນະ ໝູຫຼາຍ. ເຫັນວ່າພໍລ້ຽງມາແລ້ວຍາກ ຍາກຂາຍນີ້ກໍຫຍຸ້ງເນາະ. ຈະຂາຍມັນເຍີະບໍ່ ແລ້ວຈະຂາຍອອກບໍ່? ຈົ່ງໄວ້ຈັກໂຕນ້ອຍໜຶ່ງໄວ້ພໍໄດ້. ຄັນແບບຂາຍອອກເບິດຊິ ເຂົາກໍຊື້ຖືກຢູ່ເນາະ. ຄັນຂາຍແບບວ່າຄົວເຮືອນນີ້ເອົາໄດ້ເນາະ. ເອີ. ຄັນເຮົາຊື້ຂາຍມາຍິກມາຍ່ອຍ ພໍດີມາເຈີຫຳໃຫ້ມັນເບິດ ຄັນເຮົາຂາຍຍົກແລ້ວພໍໄດ້ເງິນເປັນຫົວ. ແມ່ນຢູ່. ໂອ້ ຂອງແມ່ຄອນສຸພອນ ລາວເອົາເທື່ອລະສອງເປົາ ສອງເປົາ. ເອີ ຫຳນີ້ນະ ຫຳແມ່ ຄືແມ່ມາມື້ກີ້ນະ ເຫຼືອສອງຄາບ ກຽງກັບມືໜຶ່ງ. ເທົ່າໃດລະເປົາຫັ້ນ ເປົາໜຶ່ງຫັ້ນ? 120,000 ພຸ້ນນະ. ອັນຕະລາຍ ອັນຕະລາຍເນາະ. ເອີ ໝູໝາເປັນໄກ່ ເປັນໄກ່ອີກ ເປັນໝູອີກບັດນີ້. ເກືອມັນຮຽບຮ້ອຍແລ້ວແມ່ນບໍ່? ໝູຄືຮ້ອງອີກຢູ່. ມື້ນີ້ນີ້ ເອົາໄກ່ມັນຄືໜຽງເຕັມເດ້ຊັ້ນ. ເຕັມຕັ້ງແຕ່ມື້ຊ່ວຍນີ້ ເອົາສາລີໃຫ້ມັນກິນ ແລ້ວຈັບມັນໄປຂາຍເດ້. ອໍ ຂາຍໄປທີ່ເຕັມໂຕ. ຂາຍໄກ່ອີກ? ເອີ ເອົາໄປຂາຍໃຫ້ເຂົາຢູ່ບ້ານ. ຂາຍໄດ້ເທົ່າໃດ? ຂາຍໄດ້ລ້ານໜຶ່ງ. ເອີ ຈັກໂຕ? ໂຕໜຶ່ງ 130,000. ເອີ ໂອ້ ກໍໂອເຄຢູ່ເດ້ ໂລ 130,000 ເນາະ. ບໍ່ໄດ້ແວະເຂົ້າມາເບິ່ງຫຼັງຈັກເທື່ອ ຂອງແມ່ຄອນກໍບໍ່ໄດ້ແວະເບິ່ງລາວຈັກເທື່ອ ແມ່ນເນາະ. ໄປກ່ອນ ໂດຍ ມາສົ່ງບໍລິການເຖິງທີ່. ຫໍໂທລະໂຄ່ງ ພໍ່ກຸກກິກປະກາດຕະຫຼອດ. ບ້ານກະປະມານນີ້ແຫຼະທຸກຄົນ ບໍ່ໄດ້ເປັນບ້ານໃຫຍ່ແຮງດອກ ແບບເຫງົາໆ ແຕ່ວ່າຕິດກັບແຄມນ້ຳເນາະ. ແລງມາແລ້ວກະໄລ່ຕົວງົວເຂົ້າມາແລງ ຊັ້ນແຫຼະວິຖີຊີວິດຄົນລາວ. ແວະເອົາຕຸກຕາໜ້ອຍໜຶ່ງກ່ອນ. ລູກຜູ້ໃດອີກອັນນີ້? ລູກຜູ້ໃດອັນນີ້? ໂອ້ ລູກຜູ້ໃດ? ໂອ້ຍ ເກີຄືຂີ່ລົດອ້ອມບ້ານແທ້? ຮະ? ບໍ່ຄືໄອ້ໄປສົ່ງຫົວອາຫານ. ເຮືອນນີ້ ປາທິໂທ ກຳລັງເວົ້າເລື່ອງຫຍັງຢູ່ນໍ? ກຳລັງເວົ້າເລື່ອງຜັກ ຊ່ວງນີ້ຜັກຖືກ 10,000 ກີບນີ້ນະ 10,000 ກີບ ນີ້ນະ. ໄປຊື້ຢູ່ໃສ? ຜັກເນີມບັກຫຼາຍໆ ເປັນສວນ. ເອົາໄປຊື້ຢູ່ໃສ? ໂອ້ຍ ໄປກິນລົມຊົມວິວແມ່ມື້ໜ້ານະ ເປັນທົ່ງນາເລີຍ ເຫຼືອງເອີມເຕີມ. ເອົາ ກໍຂ້າມດອນເຮົາດຳປາໄປຫັ້ນລະເວາະ. ສະພີອອກໄປຊື້ນຳເຂົາ ຫຼືເຂົາມາແວະຂາຍນີ້? ເຂົາມາແວະຂາຍ ເຂົາເຊີອີແຕນມາເລາະຂາຍ. ມື້ເຊົ້ານີ້ສາວຄູນໄປ. ເອົາ ອູຄືບໍ່ໄດ້ຊື້ເອົາຊັ້ນ? ເຂົາບໍ່ໄດ້ໄປຮອດທາງໜ້າຫວາ? ບໍ່ ເຂົາໂຄ້ງມາພຸ້ນເລີຍ ໄປຕະຫຼາດຫວາ? ມັນເຍີະໆ ກໍ ເນາະ ສາມພີກັນມາ 10,000. ຮອດຍາມຜັກເນາະ ຍາມນີ້ເນາະ ບັດຮອດຍາມມັນຂາດໄປ ໂອ້ຍ 10,000 20,000 ເອາະເຍາະ. ຄັນວ່າໄດ້ຂາຍ ຄັນວ່າຍັງຂີ້ຮ້າຍໄດ້ຂາຍກໍຂາຍ. ເຫັນຫວາ? ນີ້ເຂົາໄປສວນກະເສດຢູ່ ສວນໝາກແຕງເດ້ ໝາກແຕງເຂົາກຳລັງ ມັນ 4-5 ໄຮ່ພຸ້ນຫວາ? ແຕງ ແຕງເຄືອຫັ້ນຫວາ? ແຕງອັນ ແຕງຜູ້ຍາວຫັ້ນຫວາ? ເອີ ເຮັດຫຍັງກິນ ແກງກິນຫວາ? ຊິສຸບ ສຸບອີກລະ. ໄປເຮືອນໃດເຫັນແຕ່ສຸບຜັກເວີຍ. ໂອ້ ຖ້າດຽວຈັບໝາ ໝານ້ອຍເຮົາຫັ້ນນະ ໄອ້ນີ້ແລ່ນໄປໂດດງາວໃສ່ຂາເຈົ້າວົງ ມີທ້ອງມັນຂູດໄປຊື່ ໄປຊ່ວຍເດ້ຫັ້ນເນາະ. ຈັກບໍ່ຮູ້ ແລ່ນອອກໄປນອກພຸ້ນ ໄປຊ່ວຍເດ້ຫັ້ນເນາະ. ລູກຫຼານກູຊິວ່າລະນະ. ເອົາ ເອີຍ ໄກດອກ ອັນໝາພໍ່ໝາແມ່ ໝາແມ່ເຈົ້າ. ເອີ ຄັນແມ່ນຂອງຜູ້ອື່ນແມ່ຫັ້ນ. ເອີ ຖ້າຄັນບໍ່ເຂົ້າເລິກມັນແບບຕະເລິງໄປເລີຍນະ ຄືຂອງເຮົາໄດ ໋. ຢູ່ພີ້ກໍເອົາໄຂ່ເນາະ ຢູ່ລາເຊັງໆ ກໍຍ່າງມາຫາກັນເນາະ. ບໍ່ຢ້ານລົດ ບໍ່ຢ້ານລາງ ງຽບສະຫງົບ. ພາຍໃນເມືອງກໍ ເປັນເບື່ອໆ ເຊັງໆ ຢູ່ເດ້ ຮອດມື້ນີ້ ບໍ່ມີກະຈິດກະໃຈຢາກເຮັດຫຍັງ. ມາພີ້ ມາພີ້. ພຸ້ນນະ ແມ່ຕູ້ສີກັບ ມາເດັດຜັກແມ່ ແມ່ຕູ້ສີ ຢູ່ລາວເນາະ. ມາພີ້ ມາພີ້. ໜາວ ນຸ່ງເສື້ອແຂນຍາວ. ເອີ ເຂົາອີຕຸກເຮັດຫຍັງ ເຂົາອີຕຸກ? ຈັກ ສອງນ້ອງເອື້ອຍຊິໄປເຮັດ ໄປແວະກ່ອນ ໄປແວະເອົາເວລາກ່ອນ. ໄປແວະນຳເຂົາພຸ້ນ. ເບິ່ງມາແວະທຸກຄົນເນາະ ມື້ນີ້ນີ້ກະຂີ່ລົດແວະນະ ມາສົ່ງຫົວອາຫານເຂົາມື້ກີ້ນີ້ ສົ່ງຫົວອາຫານເຂົາເລີຍ ມາແວະໜ້ອຍໜຶ່ງຊະວ່າ. ມາເບິ່ງ ດຽວນີ້ນີ້ມີນາກຳລັງທ້ອງໃຫຍ່ແລ້ວເດີ ຫາກບໍ່ເຫັນມີນາໃສ່ສິ້ນຄັ້ງແລກ. ເຂົາເຈົ້າບອກວ່າຫຍັງເກາະ ຕື່ນເຕັ້ນ ນຸ່ງສິ້ນແມ່ສະບາຍ ຄັນເຮົາຊິຕາຍນຸ່ງສິ້ນນະຮັດນະ ວ່າມັນຕ້ອງໄດ້ນຸ່ງຮັດ ຄັນບໍ່ນຸ່ງຮັດມັນກະໂຄລະເຄລະເດ້. ຕົວກໍໃສ່ແອວມັດ ກໍແບບເວລາເຮົາກິນອີ່ມຊິຫັກ ເສື້ອຟາງມັດນີ້ ຈັກແລ້ວໃຜຊິຮູ້ ບໍ່ເຄີຍມີລູກ ຂ້ອຍນຸ່ງສິ້ນຈັກເທື່ອ. ໃຫຍ່ແລ້ວເດ້ເນາະ ໃຫຍ່ແຮງແລ້ວດຽວນີ້ນີ້ເນາະ. ຕໍ່ຄຳ 5 ເດືອນຍັງບໍ່ສ່ຳນີ້ເນາະ. 5 ເດືອນວະນີ້. ເອີ ໃຫຍ່ແຮງແລ້ວກໍ ມັນກິນເຂົ້າໃສ່ແຮງໃຫຍ່. ນ້ຳໜັກຂຶ້ນຈັກໂລລະມີນາ? ເຮົາໄປຊັ່ງເບິ່ງຫັ້ນນະ ຊັ່ງແຕ່ເຊົ້າຍັງບໍ່ໄດ້ກິນຫຍັງໄດ້ 52 ໂລ. ປົກກະຕິຈັກໂລ? 48 ຂຶ້ນ 3-4 ໂລ. ຂຶ້ນ 4 ໂລແລ້ວເນາະ. ປົກກະຕິ 48 ຕອນນີ້ເດ ຕອນນີ້ 52. ປ້າ 52 ແຕ່ເອື້ອຍມີນາກໍບໍ່ໄດ້ອ້ວນເດ້ລະ ແຄ່ແບບເບິ່ງແບບ ເອີ ມັນຂຶ້ນຢູ່ທ້ອງ. ເອີ ຂຶ້ນທ້ອງ. ຕຸກໄດ້ຈັກໂລລະ? ເຮົາ 48 49 50 ຢູ່ສ່ຳນີ້ແຫຼະ. ອູຄຳ 55 ແລ້ວບໍ່ ອູຄຳ? ໂອ້ ເຮົາກໍຄືຊິຢຽບເລກກັນເລີຍຫັ້ນນະ ຊ່ວງແບບ 7-8 ເດືອນນະ. ເພາະວ່າເຂົາເຈົ້າວ່າ ອັນ ແບບນ້ຳໜັກລູກກັບເຮົາຊິຂຶ້ນຊ່ວງ 7-8 ເດືອນຫັ້ນນະ. ອັນນີ້ 5 ເດືອນເດ້ນີ້ 5 ເດືອນຍັງໃຫຍ່. ອັນນະ ນັດເກີດວັນທີເທົ່າໃດກໍລືມລະ. ທຳອິດຫັ້ນແມ່ນວັນທີ 19 ເດືອນ 5 ແລ້ວນີ້ລະໄປກວດສອງສາມເທື່ອ ກໍລົງມາວັນທີ 12 13 ເດືອນ 5 ເກົ່າ. ອໍ ເກີດເດືອນ 5 ແມ່ນບໍ່? ພຸ້ນແຫຼະ ເຮົາກັບໄທ ຄັນເຮົາກັບມາອີກເທື່ອກັນພຸ້ນແຫຼະ. ເອີ ມີນາເກີດລູກ ກໍບວກລົບ ທີ່ຈິງນະ ເຮົາຖ້າແບບວ່າ ໄປເກີດຢູ່ວຽງຫວາ? ຖ້າແບບຮູ້ສຶກວ່າຊິເຈັບແລ້ວຈຶ່ງໄປຫວາ ຫຼືວ່າໄປກ່ອນ? ໄປກ່ອນບໍ່ນັດ. ເຮົາວ່າຄັນບໍ່ວ່າຖ້າແບບທ້ອງ ແບບຮູ້ສຶກປັນໆທ້ອງແລ້ວຈຶ່ງໄປຊີ້ນະ ແບບບໍ່ຢາກໄປຖ້າຢູ່ພຸ້ນດົນ ບາງເທື່ອເຮົາ ຟາດຄືອູ່ເນາະ. ແມ່ນ. ປາດ ແບບວ່າເຮົາເປັນຕາຕາຍ. ເຮົາຊິເອົາແທ້ເອົາວ່າກັບການທີ່ແບບວ່າ ອັນ ເອໂກ້ກໍບໍ່ໄດ້ຊີ້ນະ ແບບມັນກໍບໍ່ໄດ້ແມ່ນປານນັ້ນຫັ້ນນະ. ບໍ່ ມັນມີແບບວ່າ ມັນອາດຈະມີບວກມີລົບ ຂອງອູ່ນີ້ກາຍເດ້. ແມ່ນ. ກາຍຕັ້ງວ່າເດືອນໜຶ່ງພຸ້ນນະ. ກາຍຄືແບບໃດ? ແບບວ່າກາຍກຳນົດເກີດຫັ້ນນະ. ອໍ ນັບບໍ່ອັນນັ້ນຕິ ນັບຜິດເດືອນຕິ. ຖືກແລ້ວ ນັບຫັ້ນນະ. ບໍ່ຜິດ ເພາະວ່າຈື່ມື້ເລີຍເດ້. ແຕ່ວ່າມັນກາຍ ຊິທຳມະດາຈັກອາທິດວະເກີດ? ເກີດທຳມະຊາດແມ່ນບໍ່? 41. ເອີ ຄຳບໍ່ໄດ້ຜ່າກ່ອນ. ອູ່ກາຍອາທິດໜຶ່ງຊັ້ນນະ. ເອີ 41 ວິ. ອູ່ຫັ້ນ 42 ອາທິດ. ກາຍອາທິດໜຶ່ງ. ກາຍອາທິດໜຶ່ງ ກໍບໍ່ໄດ້ກາຍເຮັງເນາະຊັ້ນເນາະ. ປົກກະຕິ 40 ແຕ່ວ່າຊ່ວງໄອ້ໄປນັ້ນ ໄປກ່ອນປະມານນັ້ນນະ ໄປກ່ອນນັດປະມານວັນທີ 10 ນີ້ແຫຼະ. ແລ້ວສົມມຸດວ່າທ້າຍເດືອນຊິເກີດນີ້ນະ ໄປກ່ອນ ໄປຖ້າ ປາດທິໂທ ໂຄດດົນ. ໄປຖ້າແຕ່ຫັ້ນ ໄປຖ້າແທ້ ຖ້າວ່າຖ້າແລ້ວຖ້າອີກ ຊີ້ນະ. ຄັນສົມມຸດເຮົາໄດ້ໄປ ກໍໄປຖ້າຢູ່ແຕ່ອັນ ຄັນສົມມຸດວ່າໄປຢູ່ໂຮງໝໍຊີ້ ໄປເສຍອັນໃດເນາະ. ບໍ່ ຄັນວ່າໄປຖ້າກໍໄປຖ້າເຮືອນອ້າຍຫັ້ນ. ມີແຕ່ເຮົາ ມັນກໍ ທໍລະມານ ເອົາໄປນາຍ່າງ ຍ່າງຈັ່ງຊີ້. ທ້ອງຢູ່ພັນໃຫຍ່. ອໍ ຄັນທ້ອງໃຫຍ່ໆແມ່ນເນາະ. ໄປຢອດນ້ຳກົດກໍລຳບາກນັ້ນບໍ່ດຽວນີ້. ເອີ ແມ່ນ ເພາະວ່າເຮົາກົ້ມຍ່າງເດ້ ເວລາກົ້ມມັນຊິຂັດທ້ອງນະ ຄືມີແມ່ນຫຍັງຢັນໄວ້ນີ້ແຫຼະ. ມີຫຍັງຄ້າງໄວ້ນີ້. ເອີ ຢູ່ນີ້ນະ. ມັນກະດິນຢູ່ຫວາ ມັນດິນຕະເດະຕະເດະຕະເດະ. ກະດິນຢູ່ບາງບ້ານ. ເຂົ້າໃຈອ້າຍຕອນເຂົ້າຫ້ອງນ້ຳຢູ່ຫວາ. ຄົນລະເລື່ອງທີ່ບອກນັ້ນລະ ໃຫ້ອັນນັ້ນເປັນລ້ານເປັນລ້ານ. ແຕ່ວ່າອັນນີ້ມັນກໍເອົາໄຄກວ່າຈະມີລູກເດ້. ໄອ້ໂຕ້ຍ ອັນນີ້ມັນຢູ່ຊົງເກົ່າເດ້ ອັນນີ້ ເປັນລ້ານຢູ່ເດ້ເຈົ້າ. ເອີ ອັນນີ້ຢູ່ຊົງເກົ່າ ມັນລ້ານຢູ່ເທິງນີ້ ອັນນີ້ຢູ່ຊົງເກົ່າຕະຫຼອດ ມັນກົ້ມລົງ ອັນນີ້ບໍ່ຮຸບໄດ້. ອັນນີ້ນີ້ ປາດໂທ້ ເຂົ້າຫ້ອງນ້ຳທີ່ແບບບໍ່ແມ່ນຊັກໂຄກເດ້ ທໍລະມານສຸດໆເລີຍ. ຕຸ້ຍເດ້ເນາະ ແບບມັນໄຂມັນມັນຢັດ. ບໍ່ນະ ມີນາເດ້ດາ. ອໍ ມັນຕຶງນະ ຂອງອ້າຍມັນຕຸ້ຍ ມັນກະບໍ່ໄດ້ວ່າຊິຢ້ານໄປໜີບໄປຫຍັງມັນຫັ້ນນະ. ເອີ ແຕ່ຂອງມີນາມັນຢ້ານແບບວ່າກົ້ມໄປແລ້ວຊິໄປໜີບ. ເອົາໄປເອົາມານີ້ຕັ້ງເປົ້າໝາຍເນາະ ໝໍວ່າຜູ້ຊາຍມາຕະຫຼອດ ເອົາໄປໄດ້ແບບຜູ້ຍິງສົມໃຈຢູ່ເນາະ. ດີໃຈ. ແນວວ່າລູກຫຼານຫັ້ນມີແຕ່ ທາງຝັ່ງນີ້ມີແຕ່ຜູ້ຊາຍເນາະ ບັດທາງພຸ້ນເປັນຜູ້ຍິງເນາະ. ທາງເອື້ອຍກໍມີແຕ່ຜູ້ຊາຍກໍ ແມ່ນບໍ່? ບັດທາງອັນລຸງວັນ ທາງອັນເດີພຸ້ນຜູ້ຍິງ ບັດທາງພີ້ລະມີແຕ່ຜູ້ຊາຍ. ທາງອັນຢູ່ທາງເຮົາຫັ້ນໄດ້ຜູ້ຊາຍໝົດທຸກຄົນ ລຸ້ນຜູ້ຍິງມີແຕ່ເຮົາໄດ້ລົງໄປ ແລ້ວກໍບໍ່ໄດ້ເລີຍ ບໍ່ນັ້ນນະ ແລ້ວກໍຜູ້ຊາຍ ຜູ້ຊາຍໝົດທຸກຄົນເລີຍ. ຜູ້ຍິງຫັ້ນແຫຼະ ຜູ້ຊາຍເວົ້າຍາກໂພດ. ລູກຕິກ ລູກຜູ້ໃດກໍຜູ້ຊາຍໝົດ. ຊາຍເວົ້າຍາກໂພດຊິວ່າ ຜູ້ຍິງເວົ້າຍາກກໍມີຄືກັນ. ເຮົານີ້ແຫຼະຜູ້ໜຶ່ງ ຕອນນ້ອຍນີ້ ເພິ່ນວ່າຄັນວ່າມີລູກຄືອີຕຸກນີ້ ຄັນລູກຜູ້ຍິງຄືອີຕຸກນີ້ ກູບໍ່ເອົາກໍໄດ້. ຂີ້ດື້ໂພດຕອນນ້ອຍນະ ຂີ້ດັງກໍກິນ ອັນໃດກໍກິນ. ກິນຮອດຂີ້ດັງພຸ້ນນະ. ບອກວ່າໂຕເດ້ ສັ່ງຂີ້ມູກມາບໍ່ໄດ້ຈັກໜ້ອຍ. ຄືກໍໄດ້ ໄດ້ວືນີ້ ແປະລົງເຂົ້າປາກຕະຫຼອດເດ້. ເອົາ ມັນກໍເປັນເລື່ອງປົກກະຕິເດັກນ້ອຍ. ແຕ່ວ່າອັນນັ້ນເອົາ ມັນບໍ່ໄດ້ວ່າຊິເລັ່ງຊິຮີບປານໃດ ແບບວ່າຮູ້ສຶກວ່າເລີ່ມປັ້ນແລ້ວຈຶ່ງໄປ. ເອີ ນັ້ນແຫຼະ ເລີ່ມ ແຕ່ວ່າອູ່ຫັ້ນມັນກໍເສືອກວ່າເລີ່ມປັ້ນຕັ້ງແຕ່ກ່ອນຊິໄປພຸ້ນ ຂ້ອຍເລີ່ມປັ້ນແລ້ວເດ້ ວ່າຊັ້ນ ຟາດໄປວ່າຊັ້ນ ບໍ່ຄົນດົນ. ຈົນແບບວ່າອັນນ່າ ແຕ່ວ່າມັນກໍຂຶ້ນນຳຄົນເດ້ ເຖິງຂັ້ນແບບວ່າເຖິງຖ້າແບບນ້ຳຄຳແຕກພຸ້ນ ມັນກໍອັນຕະລາຍເດ້. ແມ່ນ. ນ້ຳຄຳແຕກນີ້ເກີດລູກເລີຍບໍ່? ກະສົມມຸດ ມັນກະສົມມຸດຊິ ມັນແຕກແລ້ວມັນກໍໃກ້ແລ້ວເດ້ ມັນແຕກນີ້ໃກ້ເຕັມທີ່ລະ. ບາງທີບາງຄົນນີ້ແຕກປຸບອີກບໍ່ດົນມັນກໍເກີດຊີ້ນະ. ບາງຄົນເກີດງ່າຍຫັ້ນນະ. ເຈົ້າ ຢ່າງໜ້ອຍກໍໄປກ່ອນຈັກມື້ສອງມື້ຊີ້ນະ. ອ້າຍບ່າວ ຄັນວ່າເຂົານັດວັນທີ 13 ກໍປະມານໄປວັນທີ 10 ຊະ. 10 11 ແລ້ວກໍໄປຊີ້ນະ. ແລ້ວກໍທ້າຍເດືອນຈຶ່ງເກີດ. ທ້າຍເດືອນເກີດ. ເດືອນ 5 ແມ່ນບໍ່? ສາຍເລີຍ. ເດືອນ 5 ແມ່ນບໍ່? ຮະ? ໃຊ່ ຕອນນັ້ນເຮົາບໍ່ທັນໄດ້ເປີດອັນນັ້ນ. ຍັງບໍ່ທັນໄດ້ເປີດ ບໍ່ທັນໄດ້ເປີດຮຽນ ເຮົາເປີດຮຽນເດືອນ 6 ກາງ. ຕຸກຊິມາຫວາ? ມາເລີຍເນາະ. ມາຫວາ? ມາເປັນເຈົ້າພາບຕິ? ເຈົ້າພາບມາເດີ. ບໍ່ເປັນຫຍັງດອກ ຊິມີຫຼາຍຄົນເຝົ້າໄວ້ມີນາຍດອກ. ໂອ້ ອັນຄົນເຝົ້າຢູ່ນອກນະມີເຕັມບໍ່ອຶດ ແຕ່ຢູ່ໃນນີ້ມີໜ້ອຍ. ອັນແທນເຂົາເຈົ້າມານີ້ ໄທບ້ານເຂົາມານີ້ ເຂົາບໍ່ເຫັນຮອດໜ້າເດັກນ້ອຍຊ້ຳ. ເນາະ ແທ້ກໍ ອັນໄປຫຼິ້ນນຳແອນ້ອຍກ່ອນ ວ່າຊັ້ນ ບໍ່ເຂົ້າມາຮອດເບິ່ງຮອດເດັກນ້ອຍເລີຍ. ບໍ່ຮູ້ເລີຍແອນ້ອຍໜ້າຕາເປັນຈັ່ງໃດ. ແຕ່ວ່າ ຜູ້ຍິງຜູ້ຊາຍ ແຕ່ວ່າຢູ່ພີ້ ແຕ່ວ່າບ້ານເຮົານີ້ແປກເລີຍເນາະ ຫຼາຍໆຄົນກໍສົງໄສວ່າ ເວລາເຮືອນຄົນດີບໍ່ ເຮືອນກຳບໍ່ຊີ້ນະ. ເຮືອນຄົນດີ. ເຮືອນດີ ເຮືອນດີວ່າຜິດ ເຮືອນຄົນຕາຍກັບເຮືອນຄົນເກີດລູກຫັ້ນນະ ເຂົາເຈົ້າຫຼິ້ນໄພ້ຫັ້ນນະ. ຢູ່ໄທເຂົາກໍຫຼິ້ນ. ຢູ່ໄທຫຼິ້ນຊະບໍ? ໂຕບໍ່ເຄີຍເບິ່ງໜັງຊະບໍ? ບໍ່ ອີສານນະມີ ແຕ່ທາງພາກກາງ. ອີສານມີ ແຕ່ວ່າພາກກາງກໍບໍ່ທັນມີດອກ. ບາງຄົນເຂົາເຈົ້ານັ້ນນະ ແທ້ຈິງມັນບໍ່ໄດ້ຜິດກົດໝາຍເດ້ເນາະ. ຮະ? ມັນບໍ່ໄດ້ຜິດກົດໝາຍເນາະ. ທຳມະດາກໍຜິດຫັ້ນແຫຼະ ແຕ່ວ່າຊ່ວງງານອັນນີ້ເຂົາກໍລະເວັ້ນຕິບໍ? ເຂົານະໂຍບາຍຕິບໍ? ແມ່ນ. ເພາະວ່າມັນເປັນ ແລ້ວ ຈັກອັນໃນບ້ານເນາະ ບໍ່ເຄີຍໄດ້ບ້ານເກົາຫຼີ. ບໍ່ເຄີຍເຫັນອັນນະ ຫຼວງພີ່ກັບຜີຂະໜຸ່ນຫວາ? ເຈ້ປິກນະ ບໍ່ເຄີຍເບິ່ງຫວາ? ແລ້ວກໍຫຼິ້ນໄພ້ຄືກັນ. ບໍ່ເຄີຍ. ໄປລັກຂະໜຸ່ນອັນລູກພໍ່ຢູ່ບ້ານ. ລູກພໍ່ງົວຕາຍ. ອໍ ໄດ້ເບິ່ງຢູ່. ເຮັດຫຍັງກິນມື້ນີ້? ຕົ້ມໄກ່ ເບິ່ງໄໝ? ປາໂທ້ ໄດ້ຜັກໄດ້ໝີ່ໄປໃສ່ແຖວວ່າແທ້. ເດ້ ໂອ້ຍ ນີ້ ໄປຊື້ມື້ເຊົ້າກັບອີແມ່ ຢູ່ອັນນີ້ເຂົາເຈົ້າປູກຜັກຝັ່ງໃນນະ 30 ພັນນະ. ອັນນີ້ນະ ຕົ້ມກິນແດ່ ແກງແລ້ວລະ ຍັງເຫຼືອສ່ຳນີ້ແຫຼະ ບໍ່ທັນໄດ້ເຫັນບໍ່? ເບິ່ງອູ້ຊື້ໄປຂາຍ ໄປຊື້ຢູ່ສວນເຂົາເຈົ້າຫັ້ນນະ. ມັນຊິໄດ້ຂາຍບໍ່? ເຂົາກໍມີຊື້ພີ້ເຕັມລະ. ບາງຄົນບໍ່ຮູ້ເດ້ ໂດຍ ຢູ່ຝັ່ງໃນພຸ້ນກໍ ແຕ່ມັນກໍຫຼາຍອີ່ຫຼີເນາະ. ບາງຄົນບໍ່ຮູ້ເດ້ ໄປຊື້ເອົາກັບສວນເຂົາ ເອົາໄປມັດຂາຍເນາະ ໄປມັດຂາຍ 10 ພັນ 10 ພັນເນາະ. 10 ພັນ. ອັນນີ້ໄປເລາະຊື້ຢູ່ສວນ ຫຼືວ່າ ຫຼືຈັ່ງໃດນີ້? ຂ້າມໄປຝັ່ງໃນນີ້ເດ້ ຊື້ສວນເຂົາເຈົ້າ ໄດ້ບັກຫຼາຍກວ່ານີ້ນະ. ກິນແທ້ກິນວ່າລະວະນີ້ ເຮັດກິນໄດ້ລະ. ສີດຢາບໍ່ໃຫ້ເວົ້າແລ້ວເນາະ. ບໍ່ ເຂົາຄົນມົ້ງບໍ່? ຄົນມົ້ງແຫຼະແຮງຄັກ. ບໍ່ນະ ເຂົາໜ້າຈະບໍ່ໄດ້ສີດກໍແບບ ບໍ່ເຫຼືອດອກ ບໍ່ເຫຼືອດອກ ຜັກອັນນີ້ບໍ່ເຫຼືອດອກ. ພວກໂຕເບິ່ງໃບນີ້ ໜອນກໍຫຼາຍກໍ. ມີໜອນຫວາ? ມີບົ້ງມີໜອນຕອນອັນນັ້ນນະ. ຄັນມີບົ້ງມີໜອນອາດຈະໄຄຢູ່ ແຕ່ວ່າດຽວນີ້ຊອບໃບມັນບໍ່ຊອດເລີຍ. ແຕ່ອ້າຍໄປເບິ່ງສວນຄົນມົ້ງ ເຂົາເຈົ້າສີດຢາພິລຶກກໍ ບ່ອນໄປເອົານະ ຊຸດກ່ອນນີ້ນະ. ແຕ່ວ່າກະ ເຮົາເຮັດກິນເຮົາກໍເຮັດສຸກເນາະ ເຈົ້າກໍເວົ້າບາບ. ຄົນອື່ນເຂົາບໍ່ເຫັນຊິຕາຍເທື່ອແລກໆ. ຄັນກິນດິບກໍອີກເລື່ອງ ອັນນີ້ເຮົາກິນສຸກເດ້. ອັນນັ້ນກໍສີດເບິດຫັ້ນແຫຼະ ໄອ້ໂຕ້ຍເອີຍ. ສີດເບິດ ອ້າຍບໍ່ໄດ້ວ່າຫຍັງ ແຕ່ວ່າບ່ອນອ້າຍໄປເອົາເຂົາກໍສີດຄືກັນ. ແຕ່ວ່າຖາມວ່າກິນໄດ້ບໍ່ ມັນກໍກິນໄດ້ຢູ່ ແຕ່ມັນກໍແຄ່ບໍ່ປອດສານປານໃດຊື່ໆ. ກໍຈະປອດສານມັນປູກເອງ. ແຕ່ວ່າບັດກິນແມ່ນບັກຫວານກ່ອນ ບັກງາມເນາະ. ແຊບ ບັກຫວານ ນົວຫຼາຍ ແຊບຫຼາຍ. ກັບມັນກໍແຊບ ເອົາໃສ່ຕັງມາເລີຍ. ໂຕຊິກັບມື້ໃດ? ແລ້ວປີໃໝ່ຈັ່ງກັບ. ແລ້ວປີໃໝ່ທີ 2 ທີ 3 ພຸ້ນແຫຼະ. ເພາະວ່າເປີດຮຽນເດ້ ເປີດຮຽນວັນຈັນ ວັນຈັນຕໍ່ໄປກໍເປີດຮຽນ. ວ່າຊິໄປເບິ່ງອັນນັ້ນເບິ່ງດູ. ເບິ່ງອັນໃດ? ຕົ້ມໄກ່ຕົ້ມການະ ໂອ້ຍ. ຍັງ ເປີດເບິ່ງນີ້ ເລື່ອງກໍເລື່ອງໃຫ້ເລື່ອງວ່າ ນຶກວ່າຕົ້ມເປັດ. ປີ້ນແລ້ວຫວາ? ປີ້ນຟາງ. ຍັງບໍ່ໄດ້ປີ້ນ ຕ້ອງປີ້ນກ່ອນ. ວ່າໂຕໃຫຍ່ຄືແທ້. ເອົາປີ້ນກັນ. ແລ້ວມາກິນຕຳແມ່ນຕິເຮົາ. ກິນຕຳຫຍັງ? ຕຳເຄື່ອງເລື່ອງຫວານນີ້ນະ. ຕຳຫຍັງ? ຕຳໃສ່ຜັກນີ້ຫວາ? ຕຳຜັກ. ແຊບກໍ ເສັ້ນອັນ ເຮັດແມ່ ຊິຂີ່ລົດມາກິນນຳ. ເອົາກະມາພີ່ເລີຍ ໂຕກໍຊິໄປເຮັດອັນນັ້ນເດີ. ຫຶ? ຕໍ່ປາເດີໄປ. ໄປກໍໄປ. ຈົນໝົດຫວາ? ທຳອິດວ່າຊິບໍ່ໄປດອກ ແຕ່ວ່າຕົ້ນຕານວ່າຊິໄປວ່າຊັ້ນ ແຕ່ວ່າຄ່ຳພຸ້ນຫວາ? ຄ່ຳພຸ້ນແຫຼະ ຈັ່ງໄປອັນນັ້ນໄດ້. ຄ່ຳກໍບໍ່ຄ່ຳເດ້ ແບບຮູ້ມື້ໜຶ່ງຫັ້ນນະ 7 8 ໂມງ. ເອົາ ມາຖ້າລຸ້ນເນາະທຸກຄົນເນາະ ຕອນຊ່ວງມີນາເກີດ. ດຽວ ຜູ້ຍິງ ຄັນວ່າເກີດວັນຜູ້ຊາຍນີ້ ຖ້າຊ່ວງອັນນະ ຖ້າຊ່ວງໃກ້ເຈັບທ້ອງໜ້ອຍໜຶ່ງເນາະ. ບໍ່ ມັນກໍບໍ່ຄ່ອຍຜິດພາດດອກ ຄັນວ່າເບິ່ງແບບເຫັນຊັດເຈນຢູ່. ແມ່ນ ເພາະວ່າເຂົາເຫັນວ່າຫຍັງອີ່ຫຼີໃດ໋. ນີ້ກໍຊັດເຈນກວ່າຫຼານນີ້ ຊັດເຈນເດີ. ໄອ້ເກີນ ຫ້າມຫົດໃຫ້ເກີນ. ຊັດເຈນແຕ່ກີ້ກັບຊັດເຈນດຽວນີ້ມັນຕ່າງກັນເດ້ ດຽວນີ້ມັນແຮ່ງເຄື່ອງເຂົາຊື້ໃໝ່ເບິດກໍ. ດຽວນີ້ມັນແບບວ່າມັນແຈ້ງມາເລີຍຫັ້ນນະ. ດີແລ້ວແຫຼະ ເພາະວ່າເຮັດອີໂມະເລີຍເດ້ເນາະ. ເຮັດອີໂມະ. ຢ່າໃຫ້ຄວາມຫວັງ ເຫັນດີໆກໍ ເດັກ ຢ່າໃຫ້ຄວາມຫວັງ. ອັນຕອນໄປກວດຄວາມເປັນສູງຫັ້ນກໍເຫັນດີຄືກັນເນາະ ເປັນແບບເປັນອັນນັ້ນ ເປັນຍິ້ມເລີຍນະນ້ອງຕຸກ. ແລ້ວກໍອັນທຳອິດວ່າຜູ້ຊາຍແລ້ວຕົ້ນຕານ ໂອ້ຍ ຢາກໄດ້ຜູ້ຍິງວ່າຊັ້ນ ຢ້ານແມ່ນຊິປ່ຽນເພດບາດນີ້ນະ. ທຳອິດຊິເປັນຜູ້ຊາຍແລ້ວມັນປ່ຽນເປັນຜູ້ຍິງ. ຟາດອອກມາ ເມື່ອກີ້ນີ້ ດີແລ້ວເປັນຜູ້ຍິງນີ້ ເປັນຜູ້ຊາຍກໍຊິປະມານນີ້. ຳລັງເຮີລົດຖີບໃໝ່ຕິຊ່ວງນີ້. ເອີ ກຳລັງເຮີແລ້ວ ບໍ່ຄ່ອຍ ໂອ້ ໄປທວງເພິ່ນນັ້ນນະ ໂອ້ ເກີຄືວ່າຂີ່ລົດຖີບເລາະອ້ອມບ້ານອ້ອມເມືອງແຫຼະ. ເອົ້າ ໄອ້ໂຕຍກໍຂີ່ຄືກັນວ່າຊັ້ນ ເອົ້າ ຢອກໆ ແມ່ນ ເອີ ຢ່າຍ້ອນເດ້. ດຽວມາແວະຊື່ ດຽວຈັກໜ້ອຍກໍຊິມາທີ່ແຫຼະ. ເອີ ເອົາອັນປັ່ນໄດ້ໄໝ? ເອົາປັ່ນມາເຮືອນແດ່ ເອົາຮອດເຮືອນຫຼັງ ເກັບກັບໄປລະ ເກັບເຄື່ອງໃຫ້ໂຕຍ ສົມບັດກັບໄປພ້ອມ ອູຄຳເອົາມາແລ້ວບໍ່ເອົາກັບ ມັນບໍ່ທັນລ້າງເດ້ພຸ້ນນະ. ງາມແທ້ງາມວ່າຜັກ ເຮັດແຍງວ່າ 10,000 ເນາະ. ໂອ້ ອັນນີ້ໄດ້ສອງມັດເນາະ ເຮັດສອງມັດເນາະ ສອງມັດ 10,000. ຊື້ມັດນີ້ມັດເທົ່າໃດນີ້? 20,000 ນີ້ ມັດນີ້ເດ້. ໃສ່ວ່າທັງເບິດ 30 ບໍ່ ມັດນີ້ນະ ເຂົາເຈົ້າຕັ້ງມັດຫຸ້ມເດ້. ແລ້ວຕອນເກັບຫັ້ນນະ ມັນຈຶ່ງເກັບງ່າຍວ່າຊັ້ນຊະ. ຊື້ຕະຫຼາດກໍມັດ 20,000 ເດ້ຫັ້ນນະ. ເອີ ເອົາ ຄືບໍ່ໃສ່ເບິດເລີຍຊະ? ໃສ່ໝົດເລີຍ. ໂອ້ ມັດກະຫຸບກໍໄດ້ນະ. ພໍດີມື້ວານນີ້ພາກັນມາກິນເຂົ້ານີ້ ສາມມື້ຊ້ອນແລ້ວ ກິນເຂົ້າຢູ່ນີ້ນະ ຈົນບໍ່ໄດ້ຂາຍເຄື່ອງຕອນແລງ. ເຂົາເຈົ້າທັກຫາຢູ່ ແລງມາລະປິດຕະຫຼອດເນາະ. ປີໃໝ່ແຍ່ກັນເລີຍ ປີໃໝ່. ຮະ? ປີໃໝ່ແຍ່ກັນ. ແຍ່ຫຍັງ? ແຍກຍ້າຍຄ່າລ້າງຖ້ວຍ. ຮະ? ແຍກຍ້າຍກັນຄ່າລ້າງຖ້ວຍ. ໄປກິນເຮືອນອື່ນເອົາຫວາ? ຮະ? ເອີ ໄປກັບປີເອົາ. ເອີ ເອົາໃຫ້ກິກລ້າງເນາະ. ເອີ ກິກລ້າງ ໄປຊັ້ນນະ. ຄ່ຳຍາມແລງແລ້ວ ພໍ່ແມ່ພີ່ນ້ອງເອີຍ ຕອນນີ້ກະເດີນທາງກັບ ທຸກຄົນເບິ່ງເທິງເນີນພູພຸ້ນ ປາດໂທ້ ສູ້ຊົນຂະໜາດ ຜູ້ໃດກະໄດ້ ເຮັດຮົ້ວເຮັດສວນ ເຮັດສວນຢາງ ປາດໂທ້ ຂຶ້ນໄປເນີນພູພຸ້ນ ຈັ່ງໃດກະມີ ງຶດເນາະ ງຶດວ່າຄົນເຮົາແບບຂະຫຍັນອີ່ຫຼີ. ແຕ່ກີ້ກໍບໍ່ໄດ້ຂະຫຍັນປານນີ້ ດຽວນີ້ກໍຂະຫຍັນ ຂະຫຍັນ. ເບິ່ງສວນນີ້ນີ້ ເຂົາເຈົ້າເຮັດອັນນ່າ ກ້າເບະຢາງໄວ້ຂາຍ ປະມານປີໜ້າ ຕົ້ນມັນໃຫຍ່ ເຂົາເຈົ້າກໍຊິມາຕອນ ເຮັດອັນນັ້ນ ອັນນີ້ຕາຂຽວໃສ່ເນາະ. ນີ້ ໂອ້ ເຂົາເຈົ້າເຮັດຕາຂຽວຮຽບຮ້ອຍລະ ມີແຕ່ຖ້າຮັບຊັບ. ຊຸດກ່ອນເຂົາຈ້າງຄົນບັກຫຼາຍໆມາເຮັດ. ດຽວເອົານີ້ໄປໄວ້ຮ້ານກ່ອນ ໄປເບິ່ງ ແວະເບິ່ງຕົ້ນຕານໜ້ອຍໜຶ່ງເນາະ. ຕົ້ນຕານກຳລັງຊິໄປຊິງແຊ້ມເນາະ ກຳລັງຖືກຄັດໂຕຊິໄປຊິງແຊ້ມຕີນກະຕໍ້ ຕານຊິໄປຊິງແຊ້ມ. ໂອ້ ຕາຍ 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 ບໍ່ຜ່ານລະຕານ ເສີບລູກນີ້. ຄົນຢູ່ຫັ້ນຍັງໄປຕຳ ຄົນວ່າສຸກແລ້ວວະ ເຮັດທະເລ ໂອ້ໂຫ ໂອ້ໂຫ ຢ້ານລູກນີ້ເນາະ. ເຕະຄືເຈັບຕີນນະກອບ ເຄືອກຢູ່ນີ້. ແວະເບິ່ງເນາະ ດຽວກັບລະ. ອໍ ບ່ອນຢູ່ອໍໂຕ້ຄືຮົກແທ້ ສຸດຍອດເລີຍ ຮົກຄືໂຕໝາເລີຍອໍໂຕ້. ດຽວຊິໃຫ້ທຸກຄົນເບິ່ງອໍໂຕ້ເວົ້າເດີ. ອໍໂຕ້ກິນບໍ່? ໂວ້ຍ ອໍໂຕ້ກິນບໍ່? ເຕີບະຈິ ອໍໂຕ້ກິນບໍ່? ເອີ ອະ ກິນຊະ ກິນຊະ. ອ້າວ ງ່າຍດາຍ. ໂຕ້ກິນບໍ່? ເຕີບະຈິງ ເຕີບະຈິ. ໂຕ້ກິນບໍ່? ເຕີບະຈິງ. ບໍ່ກິນບໍ່ ກິນເອງເລີຍ. ກິນເຂົ້າມັນປັນໜຶ່ງແລ້ວ. ໂຕ້ກິນບໍ່? ບໍ່ໂຕ້ ກິນບໍ່? ອ້າວ ກິນ ມັນວ່າຄືກິນ ກິນ ຄັນກິນກໍວ່າກິນ ຄັນບໍ່ກິນກໍວ່າບໍ່ກິນເດ້. ເຕີຈິ ຈະແມ່ນບໍ່ຊາດບໍ່ແຊບເດ້ ແມ່ມັນເຮັດຂອງກິນໃຫ້ກິນນີ້ກໍໄດ້ ຂົມໆຊະ. ຈະຈ່ອຍລົງເວີຍ ຈ່ອຍແບ້ຍັງບໍ່ໄດ້ເຮັດຫຍັງ ມີແຕ່ນອນກັບກິນ. ຈ່ອຍລົງອີ່ຫຼີ ແທ້ ແທ້ຫວາ ດີແລ້ວ. ໃສ່ຜັກປັງບໍ່? ໃສ່ຢູ່. ເອົາຜັກຫຼາຍບໍ່? ຕົ້ມນ້ຳຊຸບໃຫ້ລະ. ເອີ ຕົ້ມຊຸບກໍໃສ່. ເຈົ້າບໍ່ຕ້ອງເຮັດຫຼາຍຂ້ອຍເລີຍ ເຈົ້າເຮັດຫຼາຍຂ້ອຍໂພດ ແຕ່ລະເທື່ອຂ້ອຍກິນຈົນເອືອນ. ບໍ່ຕ້ອງເຮັດເຂົ້າປຽກໃຫ້ຂ້ອຍຫຼາຍໆ ມັນຫຼາຍໂພດແຕ່ລະເທື່ອຫັ້ນນະ ກິນຈົນເອືອນ ຂ້ອຍຍັງຊິກິນເຂົ້າໜຽວເອົາ. ໃສ່ຕອນຫັ້ນຫຼາຍໆ ຄັນຊິໃສ່ນະ. ໃສ່ລູກຊີ້ນຫວາ? ບໍ່ ໃສ່ຊີ້ນ ລູກຊີ້ນແຊບ ອັນໄດ້ຢູ່ ລູກຊີ້ນລູກໃຫຍ່ຫະ. ກໍລູກຊີ້ນແຊບລະບໍ່ນີ້? ລູກຊີ້ນແຊບກໍໄດ້ຢູ່ ສອງລູກໄປ ສາມລູກໄປ ຫຼູສຸດລະ. ໝູ່ຄຳຊິໄປເຮັດເຂົ້າປຸ້ນ ເອີ ເຮັດເຂົ້າປຽກໃຫ້ກິນ. ກຳລັງລົງໄປເກັບຜັກເນາະທຸກຄົນເນາະ. ນີ້ ເພິ່ນກໍເຝົ້າຮ້ານຢູ່ເທິງພີ້ ຖ່າຍຄລິບກໍຢູ່ເທິງພີ້ ລົງໄປກໍລົງບໍ່ໄດ້ເນາະ. ເກັບຜັກບົ້ງ ເກັບຜັກປັງ ຜັກປັງໄດ້ກິນດີແທ້ດີວ່າ. ອູ້ຄຳ ເຂົາເຈົ້າຂາຍຜັກອັນ ໂອ້ ພາເບິ່ງຜັກອັນນັ້ນແມ່ອູ້ ແມ່ຈັນໃສ່ອັນນ່າ ໃສ່ຝຸ່ນລະວ່າບັກງາມໆລະຂຶ້ນ. ມີສ່ວນອີ່ຫຼີເນາະ ໃສ່ຝຸ່ນນີ້ເນາະ ໃສ່ຝຸ່ນປຸບລະວ່າງາມຂຶ້ນເລີຍ ທັນຕາເຫັນເລີຍ. ແມ່ຈັນບໍ່ຈິນ ແມ່ຈັນບໍ່ຈິນ. ເອົານະທຸກຄົນເນາະ ມື້ນີ້ກະຖາມວ່າຄລິບອີ່ຫຍັງ ກະຄລິບແບບມົ້ວໆນະທຸກຄົນເນາະ ກະຝາກຕິດຕາມຄືເກົ່າເນາະທຸກຄົນເນາະ. ເລີ່ມອັນນັ້ນບໍ່? ເລີ່ມຫຍັງ? ເອົາໄປສວນບັກນາວມື້ອື່ນ. ເອີ ເຈົ້າກໍເຮັດສວນບັກນາວ ຂ້ອຍກໍເຮັດໂຕະເຮັດຕັ່ງຂາຍ. ໂອ້ຍ ພໍລະ ໄປສວນບັກນາວກ່ອນ. ໂອ້ ພໍລະ ສວນບັກນາວນີ້ ຂ້ອຍວ່າຢາກເອົາອັນນັ້ນ ຢາກໄດ້ແນວລັບໃບມີດຫັ້ນນະ. ໄວ້ເຈີກັນຄລິບໜ້າທຸກຄົນ ສວນບັກນາວກັບສວນບັກນາວຢາກເຮັດຢູ່. ບາຍບາຍ.